ອ້າວ ຕອມຫຍັງພີ່ນ້ອງ. ອ້າວ ຕອມຫຍັງພີ່ນ້ອງ. ຫຼາຍແທ້. ນົກແຊວພີ່ນ້ອງເອີຍ. ຫຼາຍແທ້. ມີລະ 40-50 ໂຕ. ແຊວໄປແຊວມາ. ປ້າ ພີ່ນ້ອງ ພຸ້ນ ແມ່ນວ່າຕົ້ນໄມ້ບໍ່ແມ່ນເນາະ. ເຫັນແຕ່ດົນແລ້ວໃນຕົ້ນໄມ້ນີ້ໄດ໋. ກາບທັກທາຍສະບາຍດີ ສະບາຍດີໝົດທຸກຄູ່ທຸກຄົນເນາະ. ສະບາຍດີພີ່ນ້ອງຝັ່ງລາວ ຝັ່ງໄທ ແລະ ຕ່າງປະເທດພີ່ນ້ອງ. ມື້ນີ້ກະສາວປອງຊິພາພີ່ພານ້ອງເລາະປ່າເລາະດົງຄືເກົ່າ. ສະບາຍດີຍາມເຊົ້າເດີ ປະມານ 6 ໂມງເນາະພີ່ນ້ອງເນາະ. ທ້ອງຟ້າຍັງມືດສະຫຼົວຢູ່. ດຽວໄປມີແຕ່ເປັນໝອກເນາະພີ່ນ້ອງ ໝອກ ໝອກນ້ຳຝົນ ອາຍຝົນ ເຕັມພູເຕັມຜາເນາະ. ພາພີ່ພານ້ອງໄປເລາະປ່າເນາະ. ອາຫານເຊົ້າເຮົາກໍມີໝາກມ່ວງ ເຂົ້າເດີພີ່ນ້ອງເດີ. ຖືເຂົ້າກັບໝາກມ່ວງໄປອຸ່ນທ້ອງເນາະ. ຕື່ນມາໜຶ້ງເຂົ້າລຽບຮ້ອຍແລ້ວກໍໄປກິນເຂົ້າເນາະ ຢ້ານມັນສວຍເດ້. ຢ້ານຝົນຕົກອີກ ເພາະວ່າສາຍໆ ຝົນໜ້າຈະຕົກເນາະ. ໄປ ໄປເບິ່ງນຳກັນວ່າປ່າເຫັດເຮົາຊິເປັນແນວໃດ ມັນຊິຊຸ່ມ ມັນຊິອັນນັ້ນຢູ່ບໍ່ມື້ນີ້ເນາະ. ກຽມອຸປະກອນຄືເກົ່າເດີພີ່ນ້ອງເດີ. ບັນຍາກາດແຄມທົ່ງໄຮ່ທົ່ງນາຄືເກົ່າ. ອາກາດສົດຊື່ນເນາະ ອາກາດກໍຊິປະມານນີ້ເນາະ. ເປັນຈັ່ງໃດເນາະ ທາງບ້ານອື່ນ ຝົນຟ້າອາກາດຕົກຢູ່ບໍ່? ມື້ຄືນນີ້ໄດ້ໄປກັນກົບກັນຂຽດຢູ່ບໍ່? ສາວປອງບໍ່ໄດ້ໄປເດີ ມື້ຄືນນີ້ເດີ. ໄປຄືນກ່ອນນັ້ນກໍໄດ້ພໍຢູ່ພໍກິນຢູ່ເນາະ. ຊ່ວງໄລຍະນີ້ກໍລະດູຝົນເນາະ ຂອງຢູ່ຂອງກິນ ຂອງປ່າຂອງດົງຈະຫຼາຍ. ໂອ້ ໂອ້ ນາເພິ່ນເນາະພີ່ນ້ອງ. ເພິ່ນບໍ່ໄດ້ປົກແລ້ວເດ້ພີ່ນ້ອງເອີຍ ນາຫວ່ານ ກ້າເພິ່ນ ອອກແລ້ວເດ້ພີ່ນ້ອງເອີຍ. ຮອດແລ້ວພີ່ນ້ອງ ປ່າເຫັດ ປ່າໄມ້ຊາດເນາະພີ່ນ້ອງ. ເຈີແລ້ວພີ່ນ້ອງ ເຫັນແລ້ວເດີ. ໂອ້ ດອກແລກແຫກໝານ. ເຫັດຫຍັງນີ້ ແມ່ນບໍ່ເຫັດເຜິ້ງພີ່ນ້ອງ? ວ້າຍ ໃຫຍ່ແທ້. ໂອ້ໂຫ ໃຫຍ່ເນາະພີ່ນ້ອງ. ເຜິ້ງ ເຫັດເຜິ້ງອັນນີ້. ໂອ້ ດອກແລກນີ້ ໝານໆເດີ. ກຳລັງຈູມເນາະພີ່ນ້ອງ. ໜຶ່ງດອກ ໝານເດີລູກເດີ. ຫາມົດແດງພີ່ນ້ອງ. ມັນລົງຕ່ຳ. ວ້າວ ໂອ້ໂຫ ດອກໃຫຍ່ ເຫັດເຜິ້ງ ເຫັດເຜິ້ງໃຫຍ່ນະ ໝານ ນີ້ເດີ ນີ້ເດີ. ໂອ້ຍ ມົດກໍຄົບເນາະ. ມົດກໍຄົບກໍຢ່າເນາະພີ່ນ້ອງ ຂໍພຽງໄດ້ເຫັດ. ປົກປິດ. ອ້າວ ພີ່ ພີ່ນ້ອງ ຫງາຍທ້ອງປະງ່າງຢູ່. ວ້າຍ ໂອ້ ດອກຫວານນີ້ເນາະພີ່ນ້ອງ. ໂອ້ ເຫັດເຜິ້ງເຖົ້າລະ ໂງ່ຍຕູມເຊົ້ານີ້ ໃຫຍ່ລະເນາະພີ່ນ້ອງ. ເອົາ ເອົາ ໂອ້ຍ ໃຫຍ່ເລີຍ ສອງດອກ. ເອົາຊະ ຫາກະໂງ່ຍນີ້ ເສຍດາຍເນາະ ຫວານນີ້ໄດ໋ນີ້. ໂອ້ຍ ມາ ໂອ້ ສາມສີ່ດອກ ເປື່ອຍຖິ້ມ. ບໍ່ທັນພີ່ນ້ອງເອີຍ ແຕ່ສີ່ຫ້າດອກກໍໄດ້ ເປື່ອຍເນົ່າໝົດລະ. ປົກໄວ້ ປົກໄວ້ໃຫ້ມີເຊື້ອມັນເດ້ ເພື່ອເຊື້ອມັນເກີດອີກ. ອອກຫຼາຍເຕີບພີ່ນ້ອງເດ້ ເນົ່າຖິ້ມ. ໂອ້ ໄດ້ແຕ່ດອກດຽວ ດອກນ້ອຍ. ມາວານນີ້ພໍດີພີ່ນ້ອງ. ໂອ້ ໂອ້ໂຫ ວ້າຍ ພີ່ນ້ອງ ໝານ ວ້າ ເຫັດເຜິ້ງ ໄຂ່ມັນ ປາດ ພີ່ນ້ອງ ຄ່ອຍປືດເອົາ. ວ້າຍ ໝານລະ ວ້າຍ ໝົດໂສມເຂົາມາຄົບ. ກຳລັງເກີດ ກຳລັງເກີດ. ວ້າຍ ໂອ້ຍ ກຳລັງໃຫຍ່ເດ້. ວ້າຍ ກຳລັງຊິກັບບ້ານ ເພິ່ນວ່າເຫັດລະ ສີ່ດອກ ພີ່ນ້ອງເອີຍ. ເພິ່ງຫາຍກ່ອນເດ້ ເຊື້ອມັນ ປົກເອົາໄວ້ ເຮົາຈະມາຫາອີກແດດກັນ ເລື່ອງອື່ນເນາະ. ປະ ຫາງ ຫຼາກຫຼາຍຊະນິດເນາະ ເວລາເຮົາເກັບເຫັດໃດທີ່ເຮົາບໍ່ເຄີຍກິນ ເຮົາກໍບໍ່ເອົາເດີພີ່ນ້ອງເດີ ເພາະວ່າເນາະ ຊ່ວງໄລຍະນີ້ມັນເຫັດເກີດຫຼາຍ ກໍຄວນລະວັງ ລະວັງເນາະ ຖ້າເຮົາກິນແລ້ວເມົາ ຖ້າເປັນເຫັດເບື່ອເຫັດຫຍັງນະເນາະ ເຮົາກິນເຮົາເມົາກໍມີໄດ໋. ຄວນລະວັງເນາະ ລະມັດລະວັງ ຫ້າມກິນເຫັດທີ່ບໍ່ເຄີຍກິນເນາະ ແປກໆ ແລ້ວເຮົາບໍ່ເກັບເອົາ. ແລ້ວກໍເວລາເຮົາເອົາໄປເຮັດກິນຫັ້ນນະພີ່ນ້ອງ ເຮົາຕ້ອງຕົ້ມໃຫ້ສຸກເນາະພີ່ນ້ອງ ຫຼືວ່າແກງ ເອົາໄປແກງໃຫ້ມັນສຸກ. ບໍ່ໃຫ້ເຕີມນ້ຳເດີພີ່ນ້ອງເນາະ ບໍ່ເຕີມນ້ຳ ບໍ່ເຕີມນ້ຳ ແລ້ວກໍໃສ່ສົ້ມໃສ່ອັນນັ້ນເນາະ. ໃຜບໍ່ເຄີຍກິນແລ້ວກໍຕ້ອງລະວັງ ລະວັງເນາະພີ່ນ້ອງເນາະ. ເປັນມາແລ້ວມັນຍາກ. ໄປ ກັບກ່ອນ ພາພີ່ພານ້ອງກັບກ່ອນ. ຂອບໃຈທີ່ເຂົ້າມາລະໃຫ້ກຳລັງໃຈ ໂຊກມາລ່ຳລວຍເດີ ໃຈຫຼາຍໆ. ເກັບໄປແລ້ວ ພໍແລ້ວເນາະ ໄປ ກັບ.